ນຈັດຕັ້ງປະຕິບັດໂຄງການຂອງພວກເຮົານີ້ເນາະ ແມ່ນສອດຄ່ອງກັບຍຸດທະສາດປ່າໄມ້ ໂດຍສະເພາະແມ່ນການສ້າງຄວາມເຂັ້ມແຂງໃຫ້ບ້ານ, ແນໃສ່ແມ່ນແກ້ໄຂບັນຫາສິ່ງທ້າທາຍຕ່າງໆ ໃນການຄຸ້ມຄອງປົກປັກຮັກສາໝາກຈອງບານບໍ່ໃຫ້ຖືກທຳລາຍ. ສຳລັບສະພາບລວມ ໂດຍສະເພາະແມ່ນໝາກຈອງນີ້ເນາະ ມີແທ້ໆແມ່ນຢູ່ໃນສາມເມືອງຂອງແຂວງຈຳປາສັກເນາະ, ມີເມືອງບາຈຽງ ແລະ ມີເມືອງປະທຸມພອນ ແລະ ເມືອງໂຂງ, ແຕ່ຫຼາຍກວ່າໝູ່ກໍຊິແມ່ນຢູ່ເມືອງປະທຸມພອນ, ຮອງມາກໍຊິແມ່ນເມືອງໂຂງ. ເມືອງປະທຸມພອນຂອງພວກເຮົານີ້ກໍເປັນເມືອງໜຶ່ງຫັ້ນແຫຼະເນາະ ທີ່ມີຄວາມອຸດົມສົມບູນ, ໂດຍສະເພາະແມ່ນໝາກຈອງ ແລະ ກໍມີຄວາມສຳຄັນຕໍ່ເສດຖະກິດ, ໂດຍສະເພາະແມ່ນຢູ່ໃນບ້ານທີ່ຕິດແປະກັບປ່າໝາກຈອງນີ້ ເປັນແຫຼ່ງລາຍຮັບໃຫ້ແກ່ຄອບຄົວຢູ່ໃນຊຸມຊົນຫັ້ນ ໃນລະດັບທີ່ວ່າປີໜຶ່ງເນາະ ໃນສີ່ບ້ານເປົ້າໝາຍຂອງໂຄງການ, ໂດຍສະເພາະໂຄງການເຮົານີ້ແມ່ນວ່າຫຼາຍເນາະ 15 ຫາ 20 ໂຕນຕໍ່ປີເນາະ ຕໍ່ບ້ານ. ສຳລັບໄລຍະທີ່ໂຄງການເພິ່ນເຂົ້າມາເມືອງປະທຸມພອນນີ້ ພວກເຮົາໄດ້ກຳນົດເອົາສີ່ບ້ານເປົ້າໝາຍຂອງໂຄງການ ຄືບ້ານຫ້ວຍໂກ້, ບ້ານທົບສອກ, ບ້ານສະໂນດ ແລະ ບ້ານນ້ຳອ້ອມນີ້ ເປັນບ້ານທີ່ເຂົ້າຮ່ວມຢູ່ໃນໂຄງການນີ້ ແລະ ເປັນບ້ານຕົວແບບ ເພາະວ່າບ້ານດັ່ງກ່າວນີ້ມີເງື່ອນໄຂ ແລະ ມີທ່າແຮງ ແລະ ມີຄວາມອຸດົມສົມບູນ. ໃນ 21 ໝູ່ບ້ານ ຄືບ້ານຂ້າພະເຈົ້າເປັນບ້ານໜຶ່ງເນາະ ທີ່ໄດ້ເປັນເຂົ້າຢູ່ໃນປ່າຜະລິດຂອງໂຄງການ ແຕ່ລະໂຄງການເຂົ້າຮ່ວມ ແຕ່ກໍການອະນຸລັກຮັກສາກໍໄດ້ກຳນົດເຂດຟື້ນຟູປ່າສະຫງວນຂອງບ້ານ ແລະ ປ່າຜະລິດ, ກຳນົດປ່າໝາກຈອງ ກໍເຮົາກໍໄດ້ກຳນົດໄວ້ເນາະ ແລ້ວກໍໄດ້ແຕ່ງຕັ້ງກັນເປັນໜ່ວຍລາດຕະເວນ ໂດຍສະເພາະກໍແມ່ນທັງປ່າໄມ້ບ້ານນີ້ແຫຼະ ກໍບວກເຖິງທຸກຂະແໜງການຂອງບ້ານຫັ້ນເຂົ້າຮ່ວມລາດຕະເວນ. ຕົວຈິງແທ້ໆກໍແມ່ນສ່ວນຫຼາຍກໍຈະເປັນປ່າໄມ້ບ້ານ. ບົດບາດຂອງໂຄງການອັນຫຼັກໆກໍຄືກັນກັບຫຸ້ມຫໍ່ ຫຼືວ່າເຮັດເປັນແບຣນໝາກຈອງເນາະ, ແທນທີ່ເຮົາຂາຍວ່າໂລໜຶ່ງມັນຈະໄດ້ 3 ແສນຈັ່ງຊີ້ ເຮົາຈະສາມາດຂາຍໄດ້ 5 ແສນ 6 ແສນ ຖືວ່າມີກຳໄລ ມີມູນຄ່າເພີ່ມໃຫ້ພໍ່ແມ່ປະຊາຊົນ. ທັງນີ້ເຮັດແລ້ວກໍໂຄສະນາອອກຫຼາຍໆ ແລ້ວໃຫ້ມັນໃຫຍ່ໂຕຂຶ້ນກວ່ານີ້ແຫຼະວ່າຊະ, ຢາກໃຫ້ມັນເປັນແບຣນທີ່ວ່າໂດ່ງດັງແດ່ແຫຼະ ເພາະວ່າມັນບໍ່ທັນເປັນແລກຂອງເມືອງກໍແມ່ນ ຂອງແຂວງຈຳປາສັກທີ່ຕົ້ນກຳເນີດຂອງໝາກຈອງນີ້ກໍແມ່ນເດ້. ເພາະວ່າໂຄງການເຂົ້າມາສົ່ງເສີມທາງດ້ານນີ້ກໍດີໃຈຫຼາຍເນາະ.